ສະບາຍດີພີ່ນ້ອງທຸກຄົນ, ສະບາຍດີວັນພະຫັດ. ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ແລະ ມື້ນີ້ເຮົາກໍກັບເຂົ້າມາຢູ່ໃນການຟັງ ການເຂົ້າເຝົ້າດ່ຽວນຳກັນເນາະ. ແລະ ມື້ນີ້ພະຄຳທີ່ວ່າເຮົາຈະຟັງນຳກັນກໍຄືຢູ່ພະນິມິດບົດທີ 2 ຂໍ້ທີ 1 ຫາຂໍ້ທີ 7, ແຕ່ຂ້າພະເຈົ້າຈະອ່ານຂໍ້ທີ 7. ຜູ້ໃດທີ່ມີຫູຟັງ, ຈົ່ງຟັງຂໍ້ຄວາມທີ່ພະວິນຍານຊົງກ່າວແກ່ຄຣິສຕະຈັກທັງຫຼາຍ. ຜູ້ໃດທີ່ມີໄຊຊະນະ, ເຮົາຈະໃຫ້ຜູ້ນັ້ນກິນໝາກຜົນຈາກຕົ້ນໄມ້ແຫ່ງຊີວິດ, ຊຶ່ງຢູ່ໃນສວນຂອງພະເຈົ້າ. ຮ່ວມໃຈກັນອະທິຖານ. ພະເຈົ້າ, ຂໍພະອົງຊົງເປີດເຜີຍຖ້ອຍຄຳຂອງພະອົງໃຫ້ພວກລູກໄດ້ເຫັນ ແລະ ໃຫ້ພວກລູກໄດ້ຍິນ. ເປີດຕາຝ່າຍຈິດວິນຍານຂອງພວກລູກ, ເປີດຫູໃຫ້ພວກລູກໄດ້ຍິນຖ້ອຍຄຳຂອງພະອົງແຈ້ງຂຶ້ນດ້ວຍ. ອະທິຖານໃນເຊົ້າມື້ນີ້ ໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອແມນ. ພີ່ນ້ອງ, ຫົວຂໍ້ຂອງເຮົາໃນມື້ນີ້ແມ່ນມີຊື່ວ່າ ໝາກຜົນຈາກຕົ້ນໄມ້ແຫ່ງຊີວິດ. ເຊິ່ງເມື່ອເວລາທີ່ວ່າເຮົາເຫັນຕົ້ນໄມ້ແຫ່ງຊີວິດນີ້ ສຳລັບໂຕຂ້າພະເຈົ້າແລ້ວ ແມ່ນໄດ້ນຳພາຂ້າພະເຈົ້າໄດ້ກັບໄປຕັ້ງແຕ່ປະຖົມມະການ ໃນຕອນທີ່ພະເຈົ້າໄດ້ສ້າງສວນເອເດນ ທີ່ພະເຈົ້າໄດ້ສ້າງຕົ້ນໄມ້ທີ່ມີຊີວິດ ເປັນຕົ້ນທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ. ພີ່ນ້ອງ, ເຮົາເຫັນວ່າຕົ້ນໄມ້ທີ່ກ່າວຢູ່ໃນພະນິມິດ ເປັນຕົ້ນໄມ້ອັນດຽວກັນທີ່ຊົງກ່າວຢູ່ໃນການເລີ່ມຕົ້ນສ້າງຂອງພະເຈົ້າ. ເຮົາເຫັນວ່າພະເຈົ້າຂອງເຮົາເປັນພະເຈົ້າຕັ້ງແຕ່ຕອນທີ່ພະເຈົ້າຢູ່ມາກ່ອນ ກໍຄືຕອນທີ່ພະເຈົ້າສ້າງໂລກນີ້ຂຶ້ນມາ, ພະເຈົ້າກໍຊົງຢູ່ ແລະ ຈົນມາຮອດພະນິມິດ ພະເຈົ້າກໍຍັງຊົງຢູ່. ເຊິ່ງໃນມື້ນີ້ເນາະ ການທີ່ວ່າຕົ້ນໄມ້ທີ່ແຫ່ງຊີວິດນີ້ນະ ເຮົາຈະໄດ້ຮັບໝາກຜົນມັນ ກໍຕໍ່ເມື່ອເຮົາທີ່ໄດ້ຜ່ານຜ່າ ຫຼືວ່າເຮົາໄດ້ຮູ້ຈັກການທົນທຸກຍາກລຳບາກ. ເຊິ່ງວ່າໃນມື້ນີ້ແມ່ນສິ່ງທີ່ຂ້າພະເຈົ້າຫວັງວ່າພີ່ນ້ອງຈະເອົາກັບໄປ ກໍຄືການທີ່ເຮົາທົນທຸກລຳບາກ ແລະ ອົດທົນໃນການທີ່ຕິດຕາມພະເຈົ້າ, ໃນການທີ່ເຮົາເຊື່ອ ແລະ ໄວ້ວາງໃຈໃນພະອົງ ແລະ ການທີ່ຄວາມເຊື່ອຂອງເຮົາທີ່ເຮົາມີໃນພະຄຣິດພຽງຜູ້ດຽວ ນັ້ນຈະເຮັດໃຫ້ເຮົາໄດ້ຮັບໝາກຜົນແຫ່ງຊີວິດ ເຊິ່ງວ່າຢູ່ໃນສວນຂອງພະເຈົ້າ ແລະ ເຮົາຈະໄດ້ຮັບໝາກຜົນນັ້ນ. ຂໍ້ທີ 1 ເປັນຕົ້ນມານະ, ຈົ່ງຂຽນໄປຍັງເທວະດາຂອງພະເຈົ້າໃນຄຣິສຕະຈັກເມືອງເອເຟໂຊວ່າ, ຕໍ່ໄປນີ້ແມ່ນຖ້ອຍຄຳຈາກຜູ້ທີ່ຖືດາວເຈັດດວງໃນມືຂວາ ແລະ ຜູ້ທີ່ຍ່າງໄປມາທ່າມກາງຂັນຕະກຽງຄຳເຈັດອັນ. ເຮົາຮູ້ຈັກການກະທຳຂອງເຈົ້າ, ເຮົາຮູ້ຈັກພາລະກິດອັນຍາກລຳບາກ ແລະ ຄວາມອົດທົນຂອງເຈົ້າ. ເຮົາຮູ້ວ່າເຈົ້າທົນຕໍ່ຄົນຊົ່ວຮ້າຍບໍ່ໄດ້. ເຈົ້າໄດ້ລອງໃຈຄົນເຫຼົ່ານັ້ນທີ່ອວດວ່າເປັນອັກຄະສາວົກ, ແຕ່ພວກເຂົາບໍ່ໄດ້ເປັນ, ແລະ ເຈົ້າກໍຮູ້ແລ້ວວ່າພວກເຂົາເປັນຄົນຂີ້ຕົວະ. ເຮົາຮູ້ວ່າເຈົ້າໄດ້ອົດທົນ ແລະ ທົນທຸກ ເພາະເຫັນແກ່ນາມຂອງເຮົາ, ແລະ ເຈົ້າກໍບໍ່ໄດ້ທໍ້ຖອຍ. ແຕ່ເຮົາມີຂໍ້ຕໍ່ວ່າເຈົ້າ, ຄືເຈົ້າໄດ້ປະຖິ້ມຄວາມຮັກເດີມຂອງເຈົ້າ. ເຫດສະນັ້ນ, ຈົ່ງລະນຶກວ່າເຈົ້າໄດ້ຕົກຈາກສະພາບໃດແລ້ວ, ຈົ່ງກັບໃຈເສຍໃໝ່ ແລະ ເຮັດຕາມຢ່າງເດີມ. ຖ້າບໍ່ດັ່ງນັ້ນ, ເຮົາຈະມາຫາເຈົ້າ ແລະ ຈະຍົກຂັນຕະກຽງຂອງເຈົ້າອອກຈາກບ່ອນມັນໄວ້ ເວັ້ນໄວ້ແຕ່ເຈົ້າຈະກັບໃຈເສຍໃໝ່. ແຕ່ເຈົ້າກໍຍັງມີສິ່ງທີ່ດີຢູ່, ຄືເຈົ້າກຽດຊັງກິດຈະການຂອງພວກນີໂກໄລ, ຊຶ່ງເຮົາເອງກໍກຽດຊັງເໝືອນກັນ. ເໝືອນດັ່ງທີ່ວ່າຢູ່ໃນຫົວຂໍ້ເນາະ, ຖ້ອຍຄຳທີ່ຂຽນໄປເຖິງຄຣິສຕະຈັກທີ່ເມືອງເອເຟໂຊ ກໍຄືຕອນນັ້ນມີຫຼາຍຄົນທີ່ ເມື່ອເຮົາອ່ານເຫັນຂໍ້ທີ 6 ເຮົາຈະເຫັນວ່າມີຫຼາຍຄົນທີ່ ກິດຈະການຂອງພວກນີໂກໄລເຕ ເຊິ່ງວ່ານີໂກໄລເຕແມ່ນ ນະຕອນນັ້ນແມ່ນເປັນກຸ່ມຄົນທີ່ໄດ້ນຳພາຜູ້ທີ່ເຊື່ອ ຫຼືວ່າເປັນຜູ້ເຊື່ອໃນພະເຈົ້າໄດ້ຫຼົງໄປໃນຄວາມເຊື່ອ. ເຊິ່ງວ່າເຮົາອ່ານ ເຮົາເຫັນມາຕັ້ງແຕ່ຂໍ້ທີ 2 ວ່າເຮົາຮູ້ຈັກການກະທຳຂອງເຈົ້າ, ເຮົາຮູ້ພາລະກິດອັນຍາກລຳບາກ ແລະ ຄວາມອົດທົນຂອງເຈົ້າ, ໝາຍເຖິງຄຣິສຕະຈັກເນາະ ທີ່ວ່າພວກເຂົາໄດ້ທົນຕໍ່ ພວກເຂົາໄດ້ພົບກັບການທົດລອງຫຼາຍຢ່າງ ແລະ ໂດຍສະເພາະແມ່ນມີພວກຄູສອນປອມທີ່ເປັນອັກຄະສາວົກ, ແຕ່ຄວາມຈິງພວກເຂົາບໍ່ໄດ້ເປັນ ແລະ ຄຣິສຕະຈັກກໍຮູ້ແລ້ວວ່າພວກເຂົາເປັນຄົນຂີ້ຕົວະ. ແລະ ຢູ່ໃນນີ້ພະວິນຍານໄດ້ໂອ້ລົມກັບ ກັບຄຣິສຕະຈັກ ທີ່ບອກວ່າ ເຮົາຮູ້ວ່າເຈົ້າໄດ້ອົດທົນ ແລະ ທົນທຸກເພາະເຫັນແກ່ນາມຂອງເຮົາ ແລະ ເຈົ້າກໍບໍ່ໄດ້ທໍ້ຖອຍ. ແຕ່ເຮົາມີຂໍ້ຕໍ່ວ່າເຈົ້າ ຄືເຈົ້າໄດ້ປະຖິ້ມຄວາມຮັກເດີມຂອງເຈົ້າ, ກໍຄືເປັນຄວາມຮັກເດີມທີ່ອາດຈະມີຜູ້ເຊື່ອພະເຈົ້າທີ່ຢູ່ໃນເມືອງເອເຟໂຊນັ້ນ ທີ່ໄດ້ຮູ້ຈັກຄວາມຮັກຂອງພະຄຣິດ, ໄດ້ຮູ້ວ່າພະຄຣິດເສຍສະຫຼະຫຼາຍສ່ຳໃດ, ແຕ່ພວກເຂົາຍັງຫຼົງໄປໃນພວກບັນດາຄຳສອນ ຫຼືວ່າຄູສອນປອມ ຫຼືພວກທີ່ອ້າງຕົວເອງວ່າເປັນອັກຄະສາວົກ, ແຕ່ຄວາມຈິງແລ້ວບໍ່ໄດ້ເປັນ. ເພາະສະນັ້ນ ພະວິນຍານຈຶ່ງໄດ້ບອກໃຫ້ກັບຄຣິສຕະຈັກນີ້ອີກວ່າ ກັບໃຈໃໝ່ ແລ້ວກັບໄປຫາພະຄຣິດ, ກັບໄປຫາຄວາມຮັກເດີມ. ເມື່ອພວກເຂົາໄດ້ຮູ້ແລ້ວນະວ່າພະຄຣິດເສຍສະຫຼະເພື່ອພວກເຂົາຫຼາຍສ່ຳໃດ, ເມື່ອຄວາມຮັກທີ່ພະຄຣິດໄດ້ມອບໃຫ້ຄຣິສຕະຈັກນັ້ນມີຫຼາຍສ່ຳໃດ, ກໍຄືຍົກຄັນຕະກຽງຂອງເຈົ້າເນາະ, ກໍຄືເປັນຄຣິສຕະຈັກທີ່ພະຄຣິດນັ້ນໄດ້ເສຍສະຫຼະເພື່ອແລ້ວ, ແຕ່ວ່າພວກເຂົາຍັງຫຼົງໄປໃນຄວາມເຊື່ອ. ເພາະສະນັ້ນ ຖ້າຫາກວ່າພວກເຂົາໄດ້ກັບໄປ ກັບໃຈໃໝ່, ພວກເຂົາກໍຈະໄດ້ຮັບໝາກຜົນແຫ່ງພະວິນຍານ ຫຼືວ່າໝາກຜົນແຫ່ງຕົ້ນໄມ້ແຫ່ງຊີວິດທີ່ພວກເຂົາຈະໄດ້ຮັບ, ຊຶ່ງຢູ່ໃນສວນຂອງພະເຈົ້າ. ແລະ ໃນມື້ນີ້ເນາະ, ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ໃຊ້ເວລາໃນການທີ່ຈະອະທິຖານ, ໃນການທີ່ຈະສະແຫວງຫາພະເຈົ້າເຖິງຄວາມຮັກເດີມທີ່ເຮົາໄດ້ຮັບ, ກໍຄືຄວາມຮັກທີ່ມາຈາກພະເຈົ້າ, ຫຼືແມ້ແຕ່ເຮົາໄດ້ຮັບຢູ່ຕອນນີ້, ແຕ່ຢາກໃຫ້ເຮົາໄດ້ຍ້ອນກັບໄປ ມື້ທີ່ເຮົາໄດ້ສຳຜັດກັບຄວາມຮັກຂອງພະເຈົ້າໃນມື້ທຳອິດ ແລະ ບໍ່ວ່າສະຖານະການຂອງເຮົາຕອນນີ້ຈະເປັນຈັ່ງໃດຢູ່, ແຕ່ຢາກໃຫ້ເຮົາຍັງຈື່ຄວາມຮັກເດີມຂອງພະເຈົ້າ, ຄວາມຮັກທີ່ພະເຈົ້າໄດ້ມອບໃຫ້ກັບເຮົາ ແລະ ຢາກໃຫ້ເຮົາໄດ້ມີຄວາມຫວັງວ່າໝາກຜົນທີ່ເຮົາຈະໄດ້ຮັບ, ຕົ້ນໄມ້ແຫ່ງຊີວິດທີ່ເຮົາໄດ້ຮັບທີ່ຢູ່ໃນສວນຂອງພະເຈົ້ານັ້ນ ມີຄຸນຄ່າຫຼາຍສ່ຳໃດ ແລະ ສຳຄັນຫຼາຍສ່ຳໃດ. ຄຳອະທິຖານຂອງຂ້າພະເຈົ້າໃນມື້ນີ້ກໍຄື ອັນທຳອິດແມ່ນ ເຮົາບໍ່ຢາກໄດ້ຍິນພະເຈົ້າບອກວ່າ ມີຂໍ້ຕໍ່ວ່າກັບເຮົາໃນການທີ່ເຮົາຫຼົງໄປໃນຄວາມເຊື່ອ ຫຼືວ່າເຮົາໄປເຮັດອັນອື່ນທີ່ບໍ່ແມ່ນຄວາມຮັກຂອງພະເຈົ້າ. ແຕ່ຄຳອະທິຖານຄືເຮົາຍັງຈະກັບໄປຫາພະເຈົ້າ, ຄວາມຮັກທີ່ພະເຈົ້າໄດ້ມອບໃຫ້ກັບເຮົາ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບມື້ນີ້ທີ່ພະເຈົ້າໄດ້ບອກໃຫ້ກັບພວກລູກວ່າ ຄວາມຮັກທີ່ພວກລູກໄດ້ຮັບທີ່ມາຈາກພະເຈົ້ານັ້ນເປັນຄວາມຮັກທີ່ສົມບູນແບບ ແລະ ເປັນຄວາມຮັກທີ່ພະເຈົ້າໄດ້ຕັ້ງໃຈມອບໃຫ້ກັບພວກລູກຕັ້ງແຕ່ຕົ້ນເດີມນັ້ນແລ້ວ. ພະເຈົ້າ, ໃຫ້ພວກລູກໄດ້ເຫັນວ່າໝາກຜົນແຫ່ງຕົ້ນໄມ້ແຫ່ງຊີວິດ ເມື່ອພວກລູກຢືນຢັດໃນຄວາມເຊື່ອຂອງພວກລູກ, ເມື່ອພວກລູກໄວ້ວາງໃຈໃນພະເຢຊູຄຣິດ, ພວກລູກຮູ້ວ່າພວກລູກຈະໄດ້ຮັບໝາກຜົນຕົ້ນໄມ້ແຫ່ງຊີວິດ, ນັ້ນກໍຄືຢູ່ໃນສວນຂອງພະເຈົ້າ ແລະ ພວກລູກຢາກໄດ້ກິນໝາກໄມ້ນັ້ນ, ພະເຈົ້າ, ເພາະພວກລູກຮູ້ວ່າບໍ່ມີສິ່ງໃດທີ່ສາມາດປຽບທຽບ ຫຼືວ່າທຽບເທົ່າຕົ້ນໄມ້ແຫ່ງຊີວິດຂອງພະອົງ ຢູ່ໃນສວນຂອງພະອົງ, ຢູ່ໃນການຊົງສະຖິດຂອງພະອົງ. ພະເຈົ້າ, ຊ່ວຍໃຫ້ພວກລູກໄດ້ດຳເນີນຊີວິດຂອງພວກລູກໃນຄວາມເຊື່ອທີ່ພວກລູກມີ ແລະ ຢ່າໃຫ້ພວກລູກໄດ້ຫັນຫຼັງຈາກພະເຈົ້າດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ.